ນ້ອງນາເບຍ ສະບາຍດີໄວ້. ກັບສະບາຍດີເດີພີ່ນ້ອງ ສະບາຍດີປ້າລຸງໄວ້ໆ. ມາພົບພໍ້ກັນອີກແລ້ວກັບສາວຈິ້ວຄົນເກົ່າຄົນເດີມ ນ້ອງນາເບຍ ນ້ອງອອນໃໝ່. ມື້ນີ້ຊິໄປເຮືອນບຸນ ພີ່ນ້ອງ ໄປໂມບຸນ. ອັນນ້ອງໄທກ້າຢູ່ກັບພໍ່ຢູ່ນາ ເອົາມາບໍ່ໄດ້ ນ້ອງໄທກ້ານັ້ນ ຄົນບໍ່ວ່າຄືບ້ານຄືເມືອງ. ແຕ່ວ່ານ້ອງນາເບຍນັ້ນຊິໄປແມ່ນບໍ່? ໄປແລ້ວຢ່າດື້ເດີ. ໂອເຄ ໂອເຄ ໄປລະຫ້າມດື້ ດື້ບໍ່ໃຫ້ໄປນຳ ເພິ່ນໄດ້ລົດໃໝ່. ເຕັ້ນ ເຕັ້ນໃຫ້ລຸງເບິ່ງດູ ເຕັ້ນໃຫ້ຄຸນລຸງເບິ່ງໄວໆ ເຕັ້ນ ເອີ ເອີ ເຕັ້ນ ເຕັ້ນ. ຟ້າຮ້ອງຫຶມໆ ພີ່ນ້ອງ. ສາວຈິ້ວມາ ສາວຈິ້ວຢ້ານຝົນຕົກຮຳ ພໍ່ອອນໃໝ່ກຳລັງອັນ ຄ້າງໝໍ້ເຂົ້າ. ລາວວ່າໄປໂລດ ຂ້ອຍຊິໜຶ້ງເອງດອກ ລາວວ່າ. ລາວກຳລັງຄ້າງໝໍ້ເຂົ້າ ແລ້ວກໍໃຫ້ທອດໄຂ່ປ້ອນນ້ອງໄທກ້າ. ຈິ້ວມັນໄປເຮືອນງານພີ່ນ້ອງ ເຮົາຊິໄປໂມບຸນແຈກເຂົ້າ. ກໍຄືອັນທີ່ຈິງອັນບ່າວອົບເພິ່ນກໍມາບອກໃຫ້ໄປຊ່ອຍງານຢູ່ພີ່ນ້ອງ ແຕ່ວ່າສາວຈິ້ວຫັ້ນບໍ່ວ່າງ ຄານ້ອງໄທກ້າ ກໍເລີຍບໍ່ໄດ້ໄປພີ່ນ້ອງເອີຍເນາະ. ເພິ່ນກໍມາບອກໃຫ້ໄປຊ່ອຍຢູ່ ບ່າວອົບກໍໄດ້ ແຕ່ວ່າເຮົາກໍບໍ່ໄດ້ໄປ ເຮົາຍາກ ຍາກລູກຍາກເຕົ້າພີ່ນ້ອງ. ບໍ່ໄດ້ໄປໃກ້ໄປທັດເລີຍນະ ເອີ ບໍ່ໄດ້ໄປໃກ້ໄປທັດເລີຍ. ຍ້ອນຫຍັງ? ຍ້ອນເຮົາຄາລູກຄາເຕົ້ານີ້ແຫຼະ. ຂອງພໍ່ອອນໃໝ່ກໍຈົນຄ່ຳຈັ່ງມາ. ຮະ? ແມ່ນຫຍັງ? ເຄື່ອງໃນໃສ? ເພາະວ່າອັນເຮົາຄາລູກ ລະບໍ່ໄດ້ໄປພີ່ນ້ອງເອີຍ ລະບໍ່ໄດ້ໄປຊ່ອຍເຂົາ ບໍ່ໄດ້ໄປໃກ້ໄປທັດ ເບິດມື້ເບິດເວັນເລີຍ ເບິດມື້ເບິດເວັນ ບໍ່ໄດ້ໄປໃກ້ໄປທັດເລີຍພີ່ນ້ອງປ້ອງປາຍ. ກະພໍດີຊິໄປໂມບຸນເອົານັ້ນແຫຼະ ເອີ ເພາະວ່າພໍ່ອອນໃໝ່ລາວກະຫາກັບມາເນາະ ແຕ່ກະບໍ່ເປັນຫຍັງເນາະພີ່ນ້ອງ. ດຽວໄປພໍ້ກັນຢູ່ເຮືອນງານເດີພີ່ນ້ອງເດີ ວ່າຄົນຊິຫຼາຍຊິໜ້ອຍສ່ຳໃດ. ຝົນຍິບໜ້ອຍໜຶ່ງນີ້ເດ້ ເດ້ ຊິໄດ້ຖ່າຍຮູບຖ່າຍຄລິບບໍ່ໄດ້ເຫັນເມັດຝົນໃດ. ເອີ ຈະບັດເມັດນ້ອຍເດີຝົນນະ ເບິ່ງແດ່ລະກວນ ນີ້ພີ່ນ້ອງ ຝົນຕົກໄດ໋ນີ້. ສາວຈິ້ວເຂົ້າມາບ້ານແລ້ວເດີພີ່ນ້ອງ ມື້ນີ້ກຳລັງຊິໄປເຮືອນງານບຸນແຈກເຂົ້າ. ເບິ່ງຝົນຕົກ ພີ່ຊ່າງບໍ່ເຫັນຮອດເມັດຝົນ ສະບັດນ້ອຍໄດ້ນ້ອຍດີແທ້ເມັດຝົນຫັ້ນນະ. ໃນຊິໄດ້ເບຍ ເມັດຝົນນະເບຍ ຮະ ໃສ ໃສເມັດຝົນນະ? ບໍ່ມີນະ ມັນເຊົາເລີຍແຫຼະ. ນີ້ໃສ ໃສເມັດຝົນນະ? ນີ້ຊິໄດ້ ໃສເມັດຝົນນະ? ນີ້ໃສເມັດຝົນນະ? ເຮີ້ຍ ຟ້າຮ້ອງອຶມໆ ທ້າວຄວນກໍຊິໄປ ໄປນຳກັນ ມີແຕ່ອັນ ໄທກ້າ ເອີ ເມືອ 3 ໂມງ ຢ້ານຝົນຕົກ ຈັກໂມງແລ້ວ? ຢ້ານຝົນຢ້ານລົມ. ທ້າວຄວນກໍຊິໄປນຳກັນ ແລ້ວກະນາເບຍກໍຊິໄປນຳກັນ. ແມ່ນຊະບໍ່? ບໍ່ໃຫ້ໄປນຳ ໄປຊະບໍ່? ໄປຢູ່ ເອີ ໄປນຳກັນ ເພິ່ນກໍໄປນຳກັນ ເອີ ເອີ ມາອີອ້ວນ ແວ່ນອ້ວນ ມາໃສ່ອ້ວນ ເອີ ບັກເບຍກໍໄປຄືກັນ. ແມ່ນຫຍັງ? ເອີ ແນມເບິ່ງຕາເວັນພາດ ແນມລົງມາພັດບໍ່ເຫັນຮຸ່ງຫຍັງເລີຍ ມື້ນີ້ຕາເວັນນະ. ນະພີ່ນ້ອງ ໄປເຮືອນບຸນເຮືອນງານ. ໄປ ເອົາ ຄືເມືອໄວແທ້ຍາຍ ປ້າຫອມຄືເມືອໄວແທ້. ເຮີ ໄປເຮືອນງານ ໄປໂມບຸນ. ເອົາ ຄືມາໄວແທ້ຍາຍ ຄືມາໄວແທ້. ເອົາ ບໍ່ມີໝູ່ ເອົ້າ ບໍ່ຖ້າກັນ ໄປ ໄປໃໝ່ ເອົາ ກໍບໍ່ຖ້າ ຊວນແມ່ຫອມໄປໃໝ່. ຮະ? ເອີ ບໍ່ມີໝູ່ເພິ່ນວ່າ ກຳລັງຊິໄປເຮືອນບຸນ ເຮືອນບ່າວອົບຫັ້ນແຫຼະພີ່ນ້ອງ. ເບິ່ງແດ່ ແນມເບິ່ງຕາເວັນແລ້ວ ແນມລົງມາແລ້ວບໍ່ເຫັນປີສັງ. ເບິ່ງແດ່ດອກໄມ້ນະ ດອກຄວນສະບະງາມແທ້ນີ້. ດອກໄມ້ນະ ໂອ້ ເອີ ປາດ ເປີດເພງເສີຍບາດນີ້ ຊິໄດ້ພາກສຽງເອົາແລ້ວນາເບຍເອີຍ. ມື້ນີ້ນ້ອງນາເບຍນະສູ ຫົນທາງຮອດພຸ້ນກັກເລີຍເດີພີ່ນ້ອງ ຫົນທາງບ້ານເຮົາພຸ້ນ ຮອດທາງໃຫຍ່ກັກເລີຍ. ນາເບຍໄປລູກໄປ ນາເບຍໄປ ຈັບລູກ. ມາ ນາເບຍ ມານຳປ້າເບຍ ນາເບຍມາພີ້ລູກ. ນາງຖ່າຍເອົາໄປສາດ ໂອ້ ເພິ່ນກໍບອກຢູ່ຫາກຍາກແມ່ເອີຍ ຍາກເດັກນ້ອຍແມ່ມາຊ່ອຍວຽກງານ ຍາກລູກ ລູກມາ ແລ້ວບໍ່ໄດ້ມາ ບອກ ກໍບອກຢູ່ ມັນຍາກ ມັນຍາກ ອັນນີ້ຢູ່ນຳພໍ່ເພິ່ນບ້ານນະ ໄປກ້າບໍ່ໄດ້ມາ ຢູ່ນຳພໍ່ຢູ່ນາ ມັນດື້ ອັນນັ້ນລູກເຂົານັ້ນ ໂອ້ຍ ໄປ ໂຕມື້ນີ້ ເກືອເປັດເບິດລະໝູຈ້ະນະ ມາໃຫ້ອັນເທື່ອນີ້ບໍ່ເບິດແຫຼະ ເປັດ ສາວປີລະດາ ສາວປີລະດາ ເດ້ ເອົາລະແມ່ລູກ ຮະ ໄປກິນເຂົ້າ ມາກິນເຂົ້າ ນັ່ງໃນນີ້ແຫຼະ ຝົນຍັງບໍ່ຕົກ. ນັ່ງນຳກັນ. ນີ້ພີ່ນ້ອງ ອາຫານ ນ້ຳເຈົ້າແມ່ເອົາໃຫ້ ດຽວພີ່ນ້ອງມາກິນເຂົ້ານຳກັນ ອາຫານການກິນ. ຄົນກຳລັງມາ ເລີ່ມມາໂມ ໄດ້ແລ້ວ ເອົາກໍລົງລຸ່ມ ມັນເນີ້ຍ ມັນກີດ ເອົາລົງລຸ່ມ ເຂົ້າປຸ້ນ ເຂົ້າປຸ້ນກໍຈະມີຢູ່ຊະບໍ່ນາງ ແມ່ນກໍຈະບໍ່ມີເຂົ້າປຸ້ນ ເບິ່ງ ກິນນ້ຳກ່ອນບໍ່? ຖ້າກິນເຂົ້າປຸ້ນບໍ່? ເອົາຫຍັງລູກ ເອົາຫຍັງນາເບຍ? ກິນໄດ້ ລາບໝູ ຕົ້ມເປື່ອຍ ຕົ້ມໝາກຟັກເນາະ ແຊບຢູ່ໄດ໋ເຮົາວ່າ ຕຳໝາກຫຸ່ງ ພີ່ນ້ອງ ອາຫານ ແຂກກຳລັງຫຼັ່ງໄຫຼເຂົ້າມາ ພີ່ນ້ອງເອີຍ ກຳລັງ ເດ ອີລຸງບາງ ຖ້າເພິ່ນຊິກິນກະດອກໃຫ້ນ້ຳນະລູກ ກິນເຂົ້າກ່ອນ ກິນເຂົ້າ ນອນໃໝ່ ນ້ຳເປົ່າ ເອົາຂອງແມ່ ເອົານຳແມ່. ເຈົ້າກຳລັງ ຊຸມເອີຍວີເອີຍເວີຍ ເຂົາເຈົ້າມີໝອນເນາະ ເອົາໝອນມາຊ່ອຍນຳ ຕົ້ມໝາກຜັກນະແຊບເນາະ ຕົ້ມທຳມະດາ ຕົ້ມໝາກຟັກ ຕົ້ມຈືດຟັກ ອັນນີ້ນະ ຕົ້ມຈືດລູກຟັກ. ນາເບຍເຮັດຫຍັງຫັ້ນນະ? ຄືບໍ່ຈ້ຳປ້ອນມັນແດ່ເບ? ຈ້ຳອັນນີ້ປ້ອນມັນແດ່ ຮະ? ບໍ່ແມ່ນເຂົ້າປຸ້ນເຂົາເຈົ້າເບິດບໍ່? ທັງນີ້ອີ່ມແລ້ວຊິເມືອແລ້ວ ເຂົາເຈົ້າເປີດເພງພີ່ນ້ອງເອີຍ. ໂອເຄ ພີ່ນ້ອງ ຊິຂໍເມືອກ່ອນເດີບັດນີ້.